ບັກຂີ້ຢ້ານເພິ່ນເດີ. ສາມແມ່ ປ່ອຍໃສ່ນຳກັນ. ໂຕນີ້ ໂຕນັ້ນຄຸມສາມແມ່ສີ່ແມ່ເນາະ ແຕ່ວ່າບໍ່ແນ່ໃຈວ່າມັນມາຟັກແລ້ວຫຼືບໍ່ນະ ໂຕໜຶ່ງ ມັນໄຂ່ຢູ່ນີ້. ໂອ້ ວ້າວ ທຸກຄົນ ໜ້າຈະຟັກແລ້ວເນາະ. ຖ້າບໍ່ຟັກກໍຄືໄຂ່ ແຕ່ວ່າຕອນນີ້ມັນມີແປດໜ່ວຍແລ້ວ ແປດໜ່ວຍ ແຕ່ອາລີສົງໄສວ່າມັນຊິຟັກທຸກຄົນ. ແຕ່ວ່າໂຕຜູ້ມັນບໍ່ຍອມໄປໃສເນາະ ບໍ່ຍອມໄປໃສ ກໍຄືມັນມີສອງກໍລະນີ ກໍຄືສົ່ງມັນຂຶ້ນມາຟັກ ຫຼືວ່າສົ່ງມັນຂຶ້ນມາໄຂ່ເນາະ. ແຕ່ອີກປະມານ 10 ນາທີ ຖ້າພວກນີ້ໜີເນາະ ຖ້າພວກນີ້ໜີ ສະແດງວ່າມັນຟັກລຽບຮ້ອຍ. ແຕ່ຖ້າໂຕນີ້ໂດດລົງໄປເນາະ ກໍຖືວ່າໄຂ່. ແຕ່ວ່າອີກບໍ່ດົນແລ້ວ ເພາະວ່າມັນບາສອງມື້. ຫຼັງຈາກທີ່ມັນບາສອງມື້ປຶບເນາະ ຈະຮູ້ເລີຍວ່າມັນໃກ້ຈະສຸດແລ້ວພີ່ນ້ອງເນາະ. ຕອນນີ້ກໍຍັງເຫຼືອສາມແມ່ເນາະ ເຫຼືອສາມແມ່. ເພາະສະນັ້ນແລ້ວ ຖ້າເບິ່ງ ຖ້າໂຕນີ້ຟັກປຶບ ອາລີຈະຈັບໂຕແມ່ໂຕໃດໂຕໜຶ່ງເນາະ ໃສ່ນຳໄກ່ປ່າເນາະ. ເນື່ອງຈາກວ່າໄກ່ປ່າມັນເລີ່ມຂັນແລ້ວພີ່ນ້ອງ ໂຕນີ້ເນາະ ເລີ່ມຂັນແລ້ວ. ຂັນ ອັນນີ້ຈະເປັນມື້ທີສາມ ມື້ທີສາມຂອງມັນຂັນເນາະ. ກໍຄືໂຕນີ້ແຫຼະໄປຕໍ່ໄດ້ມັນນະ ໂຕນີ້ ໂຕຢູ່ນອກນີ້ແຫຼະ ຕໍ່ໄດ້ໂຕນີ້ເນາະ ໄດ້ປ່າໂຕນີ້. ງາມຄືກັນບໍ່? ບ່ອນນີ້ໄມ້ໄຂ່ ສຳລັບແມ່ນີ້ກໍຫາກະແຕກອອກເມື່ອວານນີ້ເນາະ ແຕກອອກວານນີ້ ແຕ່ວ່າເມື່ອວານນີ້ຄ່ອນຂ້າງແບບວ່າຍັງອ່ອນ ແລ້ວກະອາກາດຄ່ອນຂ້າງໜາວຫຼາຍທຸກຄົນ. ແລ້ວກະມື້ນີ້ກະໜາວຢູ່ ມີລົມຕະຫຼອດເວລາ ມີລົມຕະຫຼອດເວລາ ແຕ່ວ່າກະມີແດດອອກບາງສ່ວນເນາະ. ດຽວອາລີຈະປ່ອຍລົງໄປ ແລ້ວກະປະມານ 3 ໂມງ 3 ໂມງມື້ນີ້ຕ້ອງຈັບແລ້ວ ເພາະວ່າອາກາດມັນໜາວຫຼາຍເນາະ. ແລ້ວແມ່ນີ້ກໍຟັກໄດ້ປະມານຫົກມື້ລະ ແມ່ນີ້ຫົກມື້ເນາະ ແມ່ນີ້ສີ່ມື້ ຫ້າມື້ລະ. ໂອ້ ປີໜ້ານີ້ໂຕແຮງແລ້ວພີ່ນ້ອງເອີຍ. ສຳລັບຜູ້ໃດທີ່ຕ້ອງການເນາະ ປີໜ້ານີ້ວ່າກັນ. ສຳລັບແມ່ນີ້ຫາກະແຕກສອງ ສີ່ ຫົກ ແປດ ແປດໂຕເນາະ ບໍ່ມີຫວນເລີຍ ໂຕນີ້ແຕກໝົດເລີຍ. ອັນນີ້ຈະເປັນມື້ແລກ ຕອນເຊົ້າໆ. ໂອ້ ລົມບັກແຮງພີ່ນ້ອງ ລົມໜາວເນາະ ຕ້ອນຮັບມັນເລີຍ. ບໍ່ແມ່ນແລ້ວຈະມາແລ້ວບໍ່ ຕ້ອນຮັບເລີຍເນາະ. ສຳລັບແມ່ນີ້ອອກມາໄດ້ອາທິດໜຶ່ງລະ ແມ່ນີ້ເນາະ ອາທິດໜຶ່ງລະ. ລູກຍັງນ້ອຍຢູ່ ແຕ່ວ່າເລີ່ມຫັນແລ້ວ ເລີ່ມແລ່ນຫັນແລ້ວທຸກຄົນ. ສອງ ສີ່ ສອງ ສີ່ ຫົກ ແປດ ອັນນີ້ກໍແປດໂຕຄືກັນ ແຕ່ວ່າໂຕນີ້ຫວນໜ່ວຍໜຶ່ງເນາະ ຫວນໜ່ວຍໜຶ່ງ ຫວນໜ່ວຍໜຶ່ງນະ. ອັນນີ້ຈະໃຫ້ຕອນນ້ອຍໆນີ້ໃຫ້ອັນ ໂອ້ ມີຂີ້ຕິດກົ້ນແລ້ວໂຕນີ້ ໂຕນ້ອຍໆ ແມງນ້ອຍໆນີ້ ຂີ້ຕິດກົ້ນແລ້ວ. ດຽວອັນນີ້ຊິມາເອົາອອກກັນ ເພາະວ່າຂີ້ຕິດກົ້ນມັນຈະບໍ່ດີທຸກຄົນ ຈະເຮັດໃຫ້ໄກ່ນ້ອຍແບບວ່າຂີ້ບໍ່ອອກ ແລ້ວກະຕຸຍໃນທີ່ສຸດເນາະ. ແມ່ນີ້ຈະຄ່ອນຂ້າງເຫຼືອງເດ້ທຸກຄົນ ລູກງາມແນ່ນອນເນາະ. ອັນນີ້ຈະເປັນລູກໂຕນຳສອງນະ ນະ ຈະໃຫ້ຫົວອາຫານເຂົ້າເປືອກ ແລ້ວກະເຂົ້າປ່ຽນນ້ອຍເນາະ ສຳລັບເດັກນ້ອຍສ່ຳນີ້. ແລ້ວແມ່ມັນກະກິນນີ້ ອາລີຈະບໍ່ປ່ອຍອອກໄປນອກ ເພາະວ່າມັນຈະມີໂຕແຫຼວ ຫຼືວ່າຈອນຟອນມາກິນທຸກຄົນ. ອາລີຈະພະຍາຍາມແບບວ່າຍ່າງໄປຍ່າງມາຕະຫຼອດ ບໍ່ໃຫ້ອອກໄປ. ຖ້າມັນໃຫຍ່ກວ່ານີ້ໜ້ອຍໜຶ່ງ ແລ້ວກໍຄ່ອຍເອົາອອກ. ສຳລັບໂຕນີ້ຈະເປັນແມ່ໃຫຍ່ເນາະ ອາຍຸຢູ່ທີ່ 3 ປີແລ້ວທຸກຄົນ 3 ປີເນາະ. ລູກເພິ່ນນີ້ກໍໄດ້ຫຼາຍສຸດແລ້ວ ໃຫ້ກິນຄືເກົ່າເນາະ ໃຫ້ກິນຄືກັນ. ແມ່ນີ້ໜ້າຈະ 11 ໂຕທຸກຄົນ ມີ 13 ໜ່ວຍ ແຕ່ວ່າອອກ 11 ເນາະ. ເອົາ ເດັກນ້ອຍ ອັນນີ້ມັນເລີ່ມໃຫຍ່ແລ້ວ ໂຕນີ້ເລີ່ມໄດ້ 2 ອາທິດປາຍແລ້ວ. ອາລີຈະໃຫ້ອັນເຂົ້າປ່ຽນນ້ອຍໜ້ອຍດຽວ ສ່ວນຫຼາຍຈະເນັ້ນອັນຫົວອາຫານກັບເຂົ້າເປືອກເນາະ. ສຳລັບແມ່ນີ້ ແມ່ສຸດທ້າຍເນາະ ຈະເປັນແມ່ຂາວ ມີລູກຂາວຫ້າໂຕ ໂຕນີ້ສາມເນາະ. ຫວັງວ່າຊິໃຫຍ່ໄດ້ຈັກໂຕເນາະ ໄກ່ສີຂາວ. ໂຕນີ້ປີກລະລະ ໂຕນີ້ໜ້າຊິບໍ່ລອດລະ ຖືກລົມຫຼາຍເນາະ.